ເຮົາເຂົ້າຕາມລິ້ງນີ້ເຂົ້າໄປສະໝັກເນາະ. ເວລາເຮົາສະໝັກໄປແລ້ວ ເຮົາຈະມີພາສເວີດເຂົ້າລະບົບແລ້ວ ເຮົາເຂົ້າລະບົບປຶບ ອອກມາ ແລ້ວເຮົາເຂົ້າໄປທີ່ຫ້ອງເຮັດວຽກ ແລ້ວໄປເບິ່ງຕົວ VIP0 ຫັ້ນ ແລ້ວເຮົາຈະມີວິດີໂອໃຫ້ເຮົາເບິ່ງຫັ້ນ ມີສີ່ວິດີໂອ ມີຫຼາຍວິດີໂອ ແຕ່ໃຫ້ເຮົາເລືອກເບິ່ງພາຍໃນສີ່ວິດີໂອຫັ້ນ ແລ້ວເຮົາຈະມາສັງເກດເບິ່ງຢູ່ນີ້ວ່າ ໃນປັດຈຸບັນນີ້ເຮົາເບິ່ງ0 ວິນາທີເນາະ ເຮົາເບິ່ງໃຫ້0 ວິນາທີນີ້ຂຶ້ນໃຫ້ໄດ້10 ວິນາທີ ຄືຕົວຢູ່ເທິງຫັ້ນ ແລ້ວເຮົາກໍໄປກົດຕົວທີ່ວ່າສົ່ງວຽກທີ່ສຳເລັດເນາະ. ເຮົາກົດຕົວນີ້ແລ້ວ ແລ້ວເຮົາກໍມີແຕ່ກັບຄືນ ກັບຄືນມາເບິ່ງເລື່ອງທີສອງ ເລື່ອງທີສອງ ແລ້ວໃຫ້ຈົນຄົບສີ່ວິດີໂອ ໃຫ້ໄດ້10 ວິນາທີ ເຮົາກໍເຮັດເຊັ່ນດຽວກັນ. ເວລາເຮົາເບິ່ງຄົບ10 ວິນາທີ ເຮົາກໍສົ່ງວຽກທີ່ສຳເລັດຄືເກົ່າ.